ເຈົ້າແຂວງຄຳມ່ວນ ພ້ອມດ້ວຍຄະນະ ໄດ້ເດີນທາງເຂົ້າພົບປະຢ້ຽມຢາມ ແລະ ອວຍພອນຄະນະພັກ, ຄະນະບັນຊາ ກອງບັນຊາການທະຫານເຂດ 4 ທີ່ນະຄອນວິງ ໃນໂອກາດສະເຫຼີມສະຫຼອງວັນມູນເຊື້ອຄົບຮອບ 80 ປີ. ໃນວັນທີ 11 ຕຸລາທີ່ຜ່ານມາ, ການນຳແຂວງຄຳມ່ວນ ນຳໂດຍສະຫາຍ ວັນໄຊ ພອງສະຫວັນ ເຈົ້າແຂວງຄຳມ່ວນ ພ້ອມດ້ວຍຄະນະ ໄດ້ເດີນທາງເຂົ້າພົບປະຢ້ຽມຢາມ ແລະ ອວຍພອນຄະນະພັກ, ຄະນະບັນຊາ ກອງບັນຊາການທະຫານເຂດ 4 ທີ່ນະຄອນວິງ ແຂວງເຫງະອານ ສາທາລະນະລັດສັງຄົມນິຍົມຫວຽດນາມ ເນື່ອງໃນໂອກາດສະເຫຼີມສະຫຼອງວັນມູນເຊື້ອຄົບຮອບ 80 ປີ ກຳລັງປະກອບອາວຸດທະຫານເຂດ 4 ກອງທັບປະຊາຊົນຫວຽດນາມ ວັນທີ 15 ຕຸລາ 1945 ຫາ 15 ຕຸລາ 2025 ໂດຍການຕ້ອນຮັບຢ່າງອົບອຸ່ນຂອງພົນຈັດຕະວາ ຫງວຽນ ງອກຮາ ຮອງຜູ້ບັນຊາການທະຫານເຂດ 4 ພ້ອມດ້ວຍຄະນະ. ການເດີນທາງມາພົບປະຢ້ຽມຢາມຄະນະພັກ, ຄະນະບັນຊາ ກອງບັນຊາການທະຫານເຂດ 4 ໃນຄັ້ງນີ້ ແມ່ນເຫັນໄດ້ຄວາມໝາຍຄວາມສຳຄັນແບບພິເສດຂອງວັນມູນເຊື້ອກຳລັງປະກອບອາວຸດ ກອງບັນຊາການທະຫານເຂດ 4 ກອງທັບປະຊາຊົນຫວຽດນາມ ຄົບຮອບ 80 ປີ. ຈາກນັ້ນ ສະຫາຍ ວັນໄຊ ພອງສະຫວັນ ກໍໄດ້ຕາງໜ້າໃຫ້ການນຳແຂວງ ກ່າວສະແດງຄວາມຢ້ຽມຢາມຖາມຂ່າວ ພ້ອມທັງກ່າວອວຍພອນໄຊອັນປະເສີດມາຍັງຄະນະພັກ, ຄະນະບັນຊາ, ພະນັກງານນັກຮົບກອງບັນຊາການທະຫານເຂດ 4 ຈົ່ງມີສຸຂະພາບແຂງແຮງ, ມີຄວາມສຸກໃນຊີວິດສ່ວນຕົວ ແລະ ຄອບຄົວ, ມີຜົນສຳເລັດໃນໜ້າທີ່ວຽກງານທີ່ພັກລັດມອບໝາຍ. ອວຍພອນແດ່ສາຍພົວພັນມິດຕະພາບແບບພິເສດລາວ-ຫວຽດນາມ, ເວົ້າລວມເວົ້າສະເພາະ ແຂວງຄຳມ່ວນກັບແຂວງເຫງະອານ ຈົ່ງຍືນຍົງ ແລະ ນັບມື້ຮັດແໜ້ນຄວາມສາມັກຄີຮັກແພງຊ່ວຍເຫຼືອເຊິ່ງກັນແລະກັນຂຶ້ນໄປເລື້ອຍໆ. ພ້ອມກັນສະເຫຼີມສະຫຼອງວັນມູນເຊື້ອກຳລັງປະກອບອາວຸດກອງບັນຊາການທະຫານເຂດ 4 ຄົບຮອບ 80 ປີໃນຄັ້ງນີ້ຢ່າງຟົດຟື້ນ. ໂອກາດດັ່ງກ່າວ, ພົນຈັດຕະວາ ຫງວຽນ ງອກຮາ ກໍໄດ້ຕາງໜ້າໃຫ້ຄະນະພັກ, ຄະນະບັນຊາ, ພະນັກງານນັກຮົບຂອງຕົນ ກ່າວສະແດງຄວາມປີຕິຍິນດີເປັນຢ່າງຍິ່ງ ທີ່ຄະນະການນຳແຂວງຄຳມ່ວນ ໄດ້ເດີນທາງມາພົບປະຢ້ຽມຢາມ ແລະ ອວຍພອນໃນຄັ້ງນີ້, ພ້ອມທັງກ່າວສະແດງຄວາມຂອບໃຈ ແລະ ອວຍພອນໄຊອັນປະເສີດມາຍັງຄະນະ ຈົ່ງມີສຸຂະພາບແຂງແຮງ, ມີພະລານາໄມສົມບູນ, ມີຄວາມສຸກໃນຊີວິດສ່ວນຕົວ ແລະ ຄອບຄົວ, ມີຜົນສຳເລັດໃນໜ້າທີ່ວຽກງານທີ່ພັກລັດມອບໝາຍ. ອວຍພອນໃຫ້ສາຍພົວພັນມິດຕະພາບແບບພິເສດຫວຽດນາມ-ລາວ ເວົ້າລວມເວົ້າສະເພາະ ສອງແຂວງເຫງະອານ ຄຳມ່ວນ ຈົ່ງໝັ້ນຄົງທະນົງແກ່ນຕະຫຼອດໄປ. ຈາກນັ້ນເຈົ້າແຂວງຄຳມ່ວນກໍໄດ້ມອບກະຕ່າຂອງຂວັນເພື່ອເປັນທີ່ລະນຶກໃຫ້ພົນຈັດຕະວາ ຫງວຽນ ງອກຮາ ພ້ອມດ້ວຍຄະນະຕື່ມອີກ.